ລະຫວ່າງວິສາຫະກິດສ່ວນບຸກຄົນ ແລ້ວກະບໍລິສັດຈຳກັດຜູ້ດຽວນີ້ ອາຈານຊ່ວຍແນະນຳ ແລ້ວກະໃຫ້ຄຳຄິດຄຳເຫັນກ່ຽວກັບເລື່ອງນີ້ໄດ້ບໍ່? ເຈົ້າເນາະ ແນ່ນອນແຫຼະ ເວລາເຮົາຊິສ້າງຕັ້ງທຸລະກິດຂຶ້ນມາໄດ້ໜຶ່ງນະ ເຮົາຕ້ອງໄປຈົດທະບຽນກັບອຸດສາຫະກຳການຄ້າເນາະ. ໃນເວລາເຮົາເລືອກສ້າງຕັ້ງຫັ້ນນະ ເພິ່ນຈະຖາມ ຖ້າເຮົາເປັນເຈົ້າຂອງຄົນດຽວເນາະ ມັນຈະມີຮູບແບບໃນການເລືອກ ກໍຄືໜຶ່ງນີ້ ເຮົາຈະເລືອກເປັນວິສາຫະກິດສ່ວນບຸກຄົນບໍ່ ເພາະວ່າອັນນີ້ກໍເປັນເຈົ້າຂອງຄົນດຽວເນາະ ຫຼືຖ້າບໍ່ຈົດໃນຮູບແບບວິສາຫະກິດສ່ວນບຸກຄົນ ກໍແມ່ນຈົດໃນຮູບແບບບໍລິສັດ ເຊິ່ງຈະເປັນຮູບແບບບໍລິສັດຈຳກັດຜູ້ດຽວນະເນາະ. ທັງສອງຢ່າງນີ້ລ້ວນແຕ່ແມ່ນເຈົ້າຂອງຜູ້ດຽວຖືຫຸ້ນ 100% ແຕ່ວ່າມີຄວາມແຕກຕ່າງທາງດ້ານກົດໝາຍເນາະ. ຫຼາຍຄົນອາດຈະເຂົ້າໃຈວ່າສະໄໝກ່ອນນະ ເພິ່ນຄິດວ່າ ໂອ້ ຈົດແບບວິສາຫະກິດສ່ວນບຸກຄົນແລ້ວ ແລ້ວຊິໄດ້ເສຍແບບມອບເໝົາເນາະ. ອັນນີ້ຄວາມເຂົ້າໃຈເດີ ເບື້ອງຕົ້ນ ເສຍແບບມອບເໝົາ ແລະ ອາກອນຊິຖືກ ອະໄລປະມານນີ້ຫັ້ນນະ. ແຕ່ປັດຈຸບັນນີ້ເນາະ ອີງໃສ່ແຕ່ກົດໝາຍອາກອນສະບັບປັບປຸງໃໝ່ເນາະ ແລະກະອາກອນມູນຄ່າເພີ່ມຕົວໃໝ່ທີ່ອອກມາແລ້ວຫັ້ນນະ ໝາຍຄວາມວ່າວິສາຫະກິດທີ່ສ້າງຕັ້ງ ບໍ່ວ່າຈະເປັນສ່ວນບຸກຄົນ ຫຼື ຈຳກັດຜູ້ດຽວ ລ້ວນແຕ່ຖືອາກອນເຂົ້າສູ່ລະບົບມູນຄ່າເພີ່ມອັນດຽວກັນໄດ໋ເນາະ. ສະນັ້ນເລື່ອງລະບຽບການອາກອນນີ້ບໍ່ໄດ້ແຕກຕ່າງກັນເດີ. ແຕ່ບາດນີ້ຂໍ້ກຳນົດທາງກົດໝາຍທີ່ສຳຄັນເນາະ ທີ່ເຮົາຕ້ອງເອົາໃຈໃສ່ນະ ເຂົາເອີ້ນວ່າສິດ ແລະ ພັນທະທີ່ເກີດຂຶ້ນເນາະ ທີ່ເກີດຂຶ້ນ. ຄືຕົວຢ່າງ ວິສາຫະກິດສ່ວນບຸກຄົນນີ້ນະ ເວລາເກີດວິກິດເນາະ ເກີດລົ້ມລະລາຍ ຫຼືວ່າມີໜີ້ສິນເນາະ ແລ້ວຖືກຟ້ອງລົ້ມລະລາຍມາຫັ້ນນະ ຄັນເປັນຮູບແບບວິສາຫະກິດສ່ວນບຸກຄົນ ໝາຍຄວາມວ່າໃຊ້ໜີ້ສິນໂດຍບໍ່ຈຳກັດໄດ໋ ເພາະວ່າມັນມີຖານະເປັນບຸກຄົນໜຶ່ງເນາະ ບໍ່ແມ່ນນິຖານນິຕິບຸກຄົນໄດ໋. ສະນັ້ນເວລາເຂົາຖືກຜູ້ສະໜອງເນາະ ຫຼືວ່າເຈົ້າໜີ້ມາທວງໜີ້ນະ ແມ່ນໃຊ້ໜີ້ຈົນກວ່າຈະຄົບ ບໍ່ໝາຍຄວາມວ່າໃຊ້ໜີ້ຕາມຫຸ້ນຕົວເອງຖື ຫຼືວ່າສັດສ່ວນຊັບສິນທີ່ຕົວເອງມີໃນກິດຈະການ ບໍ່ແມ່ນເນາະ. ເຈົ້າໜີ້ ຄັນໜີ້ສິນເທົ່າໃດກໍຂາຍກິດຈະການແລ້ວບໍ່ພໍກໍຕ້ອງໃຊ້ໜີ້ຈົນຈົບນະ ຈົນໝົດ. ອັນນີ້ຖືວ່າເປັນຮູບແບບວິສາຫະກິດສ່ວນບຸກຄົນເທົ່ານັ້ນ. ຄັນໃຜຢູ່ຮູບແບບນີ້ຕ້ອງໄດ້ມີຄວາມສ່ຽງ ກໍຄືເລື່ອງພາລະໜີ້ສິນທີ່ຈະຕາມມາເນາະ. ແຕ່ກໍລະນີທີສອງເນາະ ຖ້າວ່າເຮົາເລືອກຮູບແບບບໍລິສັດຈຳກັດຜູ້ດຽວຫັ້ນນະ ຖ້າສົມມຸດວ່າກິດຈະການມີໜີ້ສິນແລ້ວລົ້ມລະລາຍເນາະ ຫຼືວ່າຖືກຮ້ອງຟ້ອງມາແລ້ວແຫຼະ ເກີດຂາຍກິດຈະການເນາະ ຊຳລະໜີ້ ສົມມຸດວ່າໃນໝົດຫັ້ນນະ ຊັບສິນສຸດທິຂອງກິດຈະການ ຖ້າຂາຍໄດ້ຕົວຢ່າງຈຳນວນເງິນໜຶ່ງ ແລ້ວໄປໃຊ້ໜີ້ ເກີດວ່າໃຊ້ໜີ້ແລ້ວລະບໍ່ພໍເນາະ ກັບໜີ້ສິນທີ່ເກີດຂຶ້ນ ກໍໝາຍຄວາມວ່າຜູ້ຖືຫຸ້ນ ກໍຄືເຈົ້າຂອງນະ ມາກວດຄືນວ່າໄດ້ຖອກຫຸ້ນຄົບແລ້ວບໍ່ຕອນສ້າງຕັ້ງ. ຄັນຄົບຖ້ວນແລ້ວ ໝາຍຄວາມວ່າກະສິ້ນສຸດເທົ່ານັ້ນເນາະ. ຕາມກົດໝາຍກໍຄືມີພາລະໜີ້ສິນນະ ຈຳກັດສະເພາະສ່ວນທີ່ຕົວເອງຖືຫຸ້ນເນາະ. ກໍເກີນໄປຫັ້ນ ໝາຍຄວາມວ່າຜູ້ເຈົ້າໜີ້ກໍບໍ່ສາມາດຈະທວງກັບເຈົ້າຂອງໄດ້ເນາະ ຜູ້ຖືຫຸ້ນໄດ້ ເພາະວ່າຜູ້ຖືຫຸ້ນນະຖອກຫຸ້ນຄົບແລ້ວ. ກໍໝາຍຄວາມວ່າຫຍັງ? ບໍລິສັດຈຳກັດນີ້ແມ່ນເປັນຖານະນິຕິບຸກຄົນ ຜູ້ທີ່ເປັນໜີ້ກໍຄືບໍລິສັດພຸ້ນ ບໍ່ແມ່ນບຸກຄົນ ຫຼືບໍ່ແມ່ນເຈົ້າຂອງເນາະ ບໍ່ແມ່ນຜູ້ຖືຫຸ້ນ. ສະນັ້ນຕ້ອງໄດ້ຈຳແນກຈຸດນີ້. ຄັນເວົ້າແລ້ວເນາະ ຖ້າໂດຍລວມ ຖ້າໃຫ້ອາຈານນະແນະນຳຫັ້ນນະ ຄັນເຮົາສ້າງຕັ້ງນີ້ ຄວນສ້າງຕັ້ງເປັນຮູບແບບບໍລິສັດນີ້ຈະດີກວ່າ ເພາະວ່າເລື່ອງຂໍ້ກຳນົດທາງເລື່ອງພັນທະລະຜູກພັນທີ່ຈະຕາມມາໃນເກີດຂຶ້ນໃນອະນາຄົດເນາະ ເນື່ອງຈາກກົດໝາຍສ່ວນສາອາກອນນະ ບໍ່ໄດ້ແຕກຕ່າງກັນໃດເດ. ສະນັ້ນນະ ພາລະຜູກພັນທາງກົດໝາຍສ່ວນສາອາກອນກໍບໍ່ໄດ້ຕ່າງກັນເນາະ ມັນຂຶ້ນກັບການຈັດຂະໜາດຂອງທຸລະກິດພຸ້ນ. ບາງທີຈົດວິສາຫະກິດສ່ວນບຸກຄົນຢູ່ ແຕ່ວ່າຂະໜາດຂອງເຈົ້າໃຫຍ່ເນາະ ເຈົ້າກໍຕ້ອງເສຍພັນທະເນາະ ຂະໜາດໃຫຍ່ນະ ຕາມສັດສ່ວນຂະໜາດ ແລະ ການຖືບັນຊີກໍຄືກັນ. ໂດຍ ອາຈານມີຄຳຖາມອີກຢ່າງໜຶ່ງເນາະ ຄື ນະຕອນນີ້ນະ ທຶນຈົດທະບຽນຂອງນ້ອງຫັ້ນ ມັນບໍ່ຫຼາຍຫັ້ນນະ ກໍເລີຍຄິດວ່າເຮົາຄວນຈົດເປັນວິສາຫະກິດກ່ອນບໍ່ ຫຼືວ່າຈັ່ງໃດ? ແຕ່ວ່າຟັງອາຈານມາແລ້ວກໍຮູ້ສຶກວ່າລັງເລເນາະ ວ່າເຮົາຄວນຈະຈົດແບບບໍລິສັດ ແຕ່ວ່າແບບບັນຫາກໍຄືທຶນຕົວເອງນະ ມັນບໍ່ຫຼາຍ. ໂຕນີ້ມັນມີຜົນໂຕອື່ນບໍ່ອາຈານ? ອັນທີ່ຈິງເລື່ອງທຶນຈົດທະບຽນນີ້ ກໍໃຫ້ຂຶ້ນກັບຂະແໜງການທີ່ເຮົາຖືດຳເນີນທຸລະກິດເນາະ. ອັນທີໜຶ່ງກ່ອນເນາະ ຖ້າວ່ານັ້ນຖືກຂະແໜງຄວບຄຸມໂຕນັ້ນ ຫຼືວ່າທີ່ມີການກຳນົດຂັ້ນຕ່ຳຂອງການຈົດໂຕນັ້ນ ຕ້ອງໄດ້ປະຕິບັດຕາມຂໍ້ກຳນົດເນາະ. ແຕ່ຖ້າເປັນຂະແໜງການຄ້າທົ່ວໄປເນາະ ຫຼືທຸລະກິດທົ່ວໄປນະ ທີ່ບໍ່ໄດ້ກຳນົດຂັ້ນຕ່ຳໃນການຈົດທຶນທະບຽນນະ ກໍແມ່ນສາມາດຈົດໄດ້ຕາມກຳລັງຊັບ ຫຼືຄວາມອາດສາມາດຂອງເຮົາມີເນາະ. ແນະນຳໃຫ້ຈົດຕາມນັ້ນ ບໍ່ແນະນຳໃຫ້ຈົດແບບເວີວັງອະລັງການເດີ. ບາງຄົນນະຈົດເປັນຕື້ເນາະ 2 ຕື້ 3 ຕື້ ແຕ່ວ່າຖອກຊັບສິນເຂົ້າບໍ່ຄົບນະ ຕາມຈຳນວນນະ ອັນນັ້ນຖືວ່າຜິດເດ້ເນາະ ຜິດກົດໝາຍວ່າດ້ວຍການສ້າງຕັ້ງວິສາຫະກິດ. ເພາະວ່າໃນການສ້າງຕັ້ງແລ້ວເນາະ ເພິ່ນກໍຕ້ອງໃຫ້ເຮົາປະກອບຊັບສິນເຂົ້າໃຫ້ຄົບຖ້ວນ. ຫຼາຍຄົນນະບໍ່ເຂົ້າໃຈເນາະ ຈົດເອົາແຕ່ຕົວເລກສູງໆໄວ້ ຄິດວ່າມັນຊິເປັນພາບພົດທີ່ດີນະ ແຕ່ວ່າຄັນເຮົາປະກອບທຶນບໍ່ໄດ້ນະ ມັນຈະມີຜົນເສຍຕາມມາເນາະ. ເພາະວ່າໃນການເຮັດທຸລະກິດແທ້ໆ ກໍເວົ້າເຖິງຄວາມສາມາດຂອງຜູ້ປະກອບການພຸ້ນ ວ່າມີການສາມາດແຂ່ງຂັນ ຫຼືວ່າສ້າງລາຍຮັບ ຫຼືວ່າ ສ່ວນອັນນີ້ກໍຄືວ່າສ້າງໂອກາດໃຫ້ຕົວເອງໃຫ້ຫຼາຍກວ່າ ບໍ່ແມ່ນບໍ່ໄດ້ຂຶ້ນກັບທຶນຈົດທະບຽນເນາະ. ເພາະບາງຄົນນະຈົດນ້ອຍໆເນາະ ໃນຮູບແບບບໍລິສັດ ທຶນບໍ່ຫຼາຍ ແຕ່ວ່າລູກຄ້າຫຼາຍກໍມີນະ ຊັ້ນແຕກຕ່າງກັນເນາະ. ຊັ້ນທຶນຈົດທະບຽນນະແມ່ນໝາຍຄວາມວ່າເປັນການແຈ້ງເກີດເຮົາ ວ່າເຮົາມີຄວາມ ອາດສາມາດໃນເບື້ອງຕົ້ນ ມີຖານະເທົ່າໃດ ມີຊັບສິນເທົ່າໃດມາປະກອບ. ນັ້ນຄືການສະທ້ອນໃຫ້ເຫັນຫຍັງ? ສະແດງເຖິງຂະໜາດຂອງອົງກອນໃນຕອນຈົດເລີຍວ່າ ເຮົາສາມາດມີສະພາບຄ່ອງ ຫຼືວ່າມີຊັບສິນເທົ່າໃດ. ຊັ້ນຈົດແລ້ວຕ້ອງຖອກເດ້ເນາະ ປະກອບທຶນໃຫ້ຄົບຖ້ວນ. ຄັນບໍ່ປະກອບບໍ່ຄົບນະ ອັນນັ້ນຖືຈະມີບັນຫາເນາະ. ໂດຍ ສົມມຸດວ່າ ຖ້າວ່າເນາະ ເວລາເຮົາຈົດທະບຽນໄປແລ້ວນະ ທຶນເຮົາມີປະມານສ່ຳນີ້ເນາະ ແຕ່ວ່າເຮົາຄ້າງຖອກໄດ້ບໍ່ອາຈານ? ຫຼືວ່າເຮົາຕ້ອງຖອກບາດດຽວເລີຍ ໃນການເຮັດຂຶ້ນທະບຽນໃໝ່ນີ້ນະ? ໂຕນີ້ນີ້ກະໜ້າສົນໃຈເນາະ. ສະນັ້ນຖ້າຜູ້ໃດມີຄຳຖາມເພີ່ມເຕີມອີກນະ ສາມາດສົ່ງເຂົ້າມາຖາມໄດ້. ດຽວເຮົາມາຟັງຄຳຕອບໃນອັນ EP ໜ້າເນາະ.